ເປັນຂະໜົມທີ່ນຸ້ມ ໜຽວ ໜຶບ ຫອມ ບວກກັບໃຈຂະໜົມທີ່ເປັນໃນຖົ່ວເຫຼືອງ ຂົ້ວໃສ່ກັບໝາກພ້າວ ອອກຫວານໜ້ອຍໜຶ່ງ. ສະບາຍດີ. ອັນທີ່ເວົ້າມານະເປັນສະເໜ່ສະເພາະໂຕຂອງຂະໜົມປານ. ຂະໜົມປານແຊບຖືກໃຈ. ມື້ກ່ອນເພິ່ນໄປທ່າແຂກມາ ເພິ່ນຊື້ຂະໜົມປານມາຕ້ອນຫຼາຍເຕີບ. ໂອ້ຍ ຖືກໃຈແຮງ. ແຕ່ກ່ອນຈະກິນຂະໜົມປານ ກ່ອນອື່ນໝົດ ເຮົາຕ້ອງຕຽມຖົງຢາງເນາະ ໃສ່ໃບຕອງ ເພາະວ່າໃບຕອງຫຼາຍແຮງ. ກໍໄປຫາຄວາມຮູ້ມາວ່າ ມີຕົ້ນກຳເນີດມາແຕ່ໃສ ແລະ ເປັນຫຍັງເພິ່ນຄືໃສ່ໃບຕອງຫຼາຍ. ຕົ້ນກຳເນີດຂ້ອຍຫາບໍ່ເຫັນ. ຂ້ອຍກໍເລີຍໄດ້ວ່າ ເປັນຫຍັງເພິ່ນຄືໃສ່ໃບຕອງຫຼາຍ ເພື່ອບໍ່ໃຫ້ບູດໄວເນາະ. ແຕ່ວ່າຂະໜົມປານໂຕນີ້ເພິ່ນຊື້ມານີ້ໃໝ່ສົດ ຫອມຄັກ. ຂະໜົມປານເພິ່ນເຮັດຈາກ ມີສ່ວນປະກອບອີກອັນໜຶ່ງກໍຄືໃບປ່ານເນາະ. ໃບປ່ານແມ່ນເປັນໃບທີ່ມີລິດເຢັນ ແລະ ກໍຊ່ວຍຂັບປັດສະວະ. ເບິ່ງ ກິນຂະໜົມກໍຫາປະໂຫຍດດີໆຈາກອາຫານໄດ້ຄືກັນເນາະ. ເພິ່ນເອົາໃບປ່ານນະໄປຕາກແຫ້ງ ແລ້ວກໍມາຕົ້ມ ແລ້ວມາບົດຄັກໆ ແລ້ວມານວດປົນກັບແປ້ງເຂົ້າໜຽວ ກໍຈະອອກເປັນສີຄັບງາມຄັກເນາະ. ບາດນີ້ໃຈກໍຈະຂົ້ວໃນຖົ່ວເຫຼືອງ ໜຶ້ງແລ້ວຫັ້ນ ຂົ້ວໃນຖົ່ວເຫຼືອງໃສ່ກັນກັບໝາກພ້າວ. ຂ້ອຍຢາກມີວາສະໜາເຮັດເປັນເດ້ ຢາກລອງເຮັດເບິ່ງເດ້ຈັກເທື່ອເນາະ ຄືຊິຄັກ ຄືຊິຖືກໃຈ.